ອັນນີ້ເກຍໜຶ່ງນະທຸກຄົນ ພຸ້ງເປັນພຸ້ງເລີຍທຸກຄົນເດີ. ດຽວຊິເຮັດໃຫ້ເບິ່ງ ເຫັນບໍ່ທຸກຄົນ? ໂອ້ ແຮງເປັນແຮງເລີຍ. ນີ້ ຖ່າຍກາງເວັນ ຢູ່ໃນຖະໜົນຫົນທາງກໍຊິປະມານນີ້ເນາະທຸກຄົນ. ຖ້າວ່າເຈົ້ານັ້ນຮັກ ກໍຢ່າຄິດເຂົ້າມາຫຼອກກັນ ຢ່າມາເຮັດໃຫ້ຂ້ອຍຕ້ອງນອນຝັນ ແລ້ວກໍຄິດໄປເອງ. ກາບສະບາຍດີທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາລັນເອັມທີເດີ. ເວົ້າໂໝດໃໝ່ເດີບັດນີ້ເນາະທຸກຄົນເນາະ. ມື້ນີ້ກະເຮົາກະຊິມາຣີວິວກາງວອກກາງເວັນ ແລ້ວກະຂີ່ໃຫ້ທຸກຄົນເບິ່ງນິດໆໜ້ອຍໆນະທຸກຄົນ ເພາະວ່າມື້ອື່ນເຮົາຈະເອົາໄປສົ່ງແລ້ວເນາະທຸກຄົນເນາະ. ມັນແລ້ວ 100% ແລ້ວ ແບັດເຕີຣີກໍໄດ້ລຽບຮ້ອຍເນາະ. ພາທຸກຄົນມາເບິ່ງເດີບັດນີ້ວ່າມັນຊິເຕັມ ມັນຊິແໜ້ນສ່ຳໃດເນາະ. ນີ້ທຸກຄົນ ເຫັນບໍ່ຂ້າງຫຼັງນີ້? ນີ້ ກາງເວັນເລີຍເດີ. ຕອນກາງຄືນນະ ເຮົາຖ່າຍຍ້ອນວ່າເຮົາຢາກໂຊໄຟເດ້ ຢາກໂຊໄຟເດໄລ ກັບໄຟກ້ອງຫຼອກກ້ອງລົດນັ້ນນີ້ເນາະທຸກຄົນ. ບັດນີ້ກະກາງເວັນເນາະ ແດດປ່ຽງໆ ຮ້ອນຂະໜາດມື້ນີ້ 30 ປາຍອົງສາທຸກຄົນເນາະ. ແນ່ ມາມື້ນີ້ຢາງກໍເປັນສີທອງແລ້ວເນາະ ຕ້ອງຊື້ຫັ້ນນະ. ຣີວິວໃຫ້ທຸກຄົນເບິ່ງອີກຄັ້ງໜຶ່ງນະ. ນີ້ແບັດເຮົາກະມາແລ້ວເນາະ ຕິດສະຕິກເກີໄວລຸ້ນອີວີໃສ່ອີກເນາະ. ແບັດໂຕນີ້ພໍດີເຕັມນີ້ເລີຍເນາະ ໄດ້ແກ້ໜ້ອຍໜຶ່ງ. ເຮົາເຮັດບລັອກໃສ່ອັນກັບແບັດໂຕອັນຂະໜາດຂອງວິບາກເນາະທຸກຄົນເນາະ ແຕ່ວ່າມາຮອບນີ້ພັດສັ້ນກວ່າ ແຕ່ວ່າສູງກວ່າເນາະ. ປະມານນີ້ທຸກຄົນ 35 ແອມສີທອງນະ ຂອງອີວີສຸລິນ. ກາງເວັນເປັນແນວໃດທຸກຄົນ? ມັນກະຄ້າຍໆກັບກາງຄືນຫັ້ນເນາະ ທໍ່ແຕ່ວ່າມັນຊິອ່ຽມກວ່າ ມັນຊິແຈ້ງກວ່າເນາະ. ມັນຂີ່ໄດ້ແລ້ວທຸກຄົນ ເຮົາກໍຊິມາຂີ່ໃຫ້ທຸກຄົນເບິ່ງເລາະແລະແຖວບ້ານໜ້ອຍໜຶ່ງເນາະທຸກຄົນເນາະ. ບໍ່ມີໃຜຈັບກ້ອງໃຫ້ຊ້ຳ ກໍເລີຍບໍ່ໄດ້ເບິ່ງຊອກເບິ່ງຊົງມັນເນາະ. ໄປ ພາທຸກຄົນໄປຂີ່ເນາະ. ຂຶ້ນນັ່ງປຶບ ຈໍນີ້ກໍຕິດໃໝ່ເດ້ນີ້ ເອົາຟິມຂອງໂທລະສັບໄຮໂດຣເຈວເນາະທຸກຄົນເນາະ ມາຕິດ ນຽນໆ ເອົາຂາຄ້ຳຂຶ້ນປັບ ຂຶ້ນປຸບ ເຫັນບໍ່ທຸກຄົນ? ລະບົບແບັດຕອນນີ້ 68% ເນາະ 76.6 ໂວນ ເພາະວ່າເຮົາໃຊ້ຕັ້ງແຕ່ມື້ເຊົ້ານີ້. ດຽວມື້ນີ້ເຮົາຊິສາກກາງຄືນເນາະ ສາກເຕັມໆ ແລ້ວກະຈັ່ງເອົາໄປສົ່ງມື້ອື່ນເຊົ້ານະ. ນີ້ເບຣກເຮົາກໍສາມາດປັບໄດ້ທຸກຄົນ ປັບໄລຍະ. ສະເປັກກະຄືທຸກຄົນຮູ້ແຫຼະເນາະ ເຮົາບອກໄປແລ້ວ ກໍຄື 72 ໂວນ 35 ແອມເນາະ ກ້ອງ EM150 ປົດລັອກ ແລ້ວກໍມໍເຕີ QS 3000 ເວີຊັນ 4 ເນາະທຸກຄົນເນາະ. ແຖມມີຄີບພ້ອມ ເຫັນບໍ່? ນີ້ ໄປໄດ້ເລີຍເດີ. ອັນນີ້ເກຍໜຶ່ງນະທຸກຄົນ ພຸ້ງເປັນພຸ້ງເລີຍທຸກຄົນເດີ. ດຽວຊິເຮັດໃຫ້ເບິ່ງ ເຫັນບໍ່ທຸກຄົນ? ໂອ້ ແຮງເປັນແຮງເລີຍ. ມາ ດຽວຊິຂີ່ໃຫ້ທຸກຄົນເບິ່ງນະ. ເມື່ອກີ້ໃສ່ເກຍສາມເນາະ ເພາະວ່າແບັດມັນອ່ອນ ຢ້ານມັນບໍ່ພຸ້ນຫັ້ນນະ ຢ້ານໜ້າແຕກ. ຕາ ເລາະບົງເລາະບ້ານເນາະທຸກຄົນເນາະ. ເຮົາຊິໄປຖ່າຍຢູ່ຫົນທາງພຸ້ນແຫຼະເນາະ ໃຫ້ທຸກຄົນເບິ່ງວ່າເວລາມັນຢູ່ຫົນທາງມັນຊິເປັນປະມານໃດເນາະທຸກຄົນ. ນີ້ ມີສຽງກອກໆແກກໆໜ້ອຍໜຶ່ງ. ໄປກ່ອນທຸກຄົນ. ມຸມກໍຊິປະມານນີ້ເນາະທຸກຄົນເນາະ ອາດຈະມີສຽງລົມໜ້ອຍໜຶ່ງເດີ. ຂີ່ໄປທາງນັ້ນເນາະ ຂີ່ໄປທາງຂວາຊະເນາະ. ລະບົບໄຟໄດ້ທຸກຈຸດເດີທຸກຄົນ ນັບຕັ້ງແຕ່ເບຣກ ໄຟເບຣກ ໄຟຕາລ້ຽວ ຫຼືວ່າໄຟແກເນາະ ແຕ່ກໍໃຊ້ໄດ້ເດີ. ນີ້ ອັນນີ້ເກຍໜຶ່ງເດີທຸກຄົນ ເຮົາຊິຫຼິ້ນກັນເບິ່ງເກຍໜຶ່ງ. ເກຍໜຶ່ງໄດ້ 50. ເລີຍທຸກຄົນ ແຈ໋ວເລີຍ. ຟີລລິ້ງການຂັບຂີ່ນຸ້ມນວນສະບາຍເນາະທຸກຄົນເນາະ ນິ້ມໆເລີຍ. ດຽວເຮົາຈະຈອດຖ່າຍໃຫ້ທຸກຄົນເບິ່ງແຖວນີ້ເນາະ ຮູ້ສຶກວ່າມຸມແຖວນີ້ມັນດູດີຫັ້ນນະ. ເບຣກກຽກ ປ້າ ແບັດຍົກໄປ ຈະໄດ້ໂວນມັນກໍຊິເດ້ງຂຶ້ນມາອີກໜ້ອຍໜຶ່ງເນາະທຸກຄົນເນາະ ເພາະວ່າລະບົບໄຟຟ້າມັນຈະເຈນຄືນນິດໜ້ອຍນະ. ນີ້ ຖ່າຍກາງເວັນ ຢູ່ໃນຖະໜົນຫົນທາງກໍຊິປະມານນີ້ເນາະທຸກຄົນ. ໂຄດເທ່ເລີຍເນາະ ເວລາຢູ່ຖະໜົນຫົນທາງ. ມຸມຕ່ຳ ໃຫ້ທຸກຄົນເບິ່ງລາຍລະອຽດເດີ. ປະມານນີ້ ເຮົາຈະບໍ່ໄດ້ອິນເສີດເດີ ຈະໄປລຽວໆແບບນີ້ເລີຍ. ອາດຈະມີສຽງລົດສຽງລາງ ນີ້ ເວລາຕອດສອກຕອດແສງກໍຈະປະມານນີ້. ໂອ້ ໂຄດເທ່. ນີ້ ເຮົາຈະບໍ່ໄດ້ເຮັດທັອບສະປີດໃຫ້ທຸກຄົນເບິ່ງເດີ ເພາະວ່າເຮົາບໍ່ໄດ້ເອົາໝວກກັນນັອກມາ. ດຽວມື້ອື່ນເຮົາຂີ່ ມື້ອື່ນບັດເຮົາໄປສົ່ງອ້າຍ ເຮົາຈະຖ່າຍຄົນເບິ່ງເດີ. ເຮົາຈະເໜັບເຊບຕີ້ຄັກແນ່ກ່ອນ. ລົດບັນທຸກຫຼາຍເນາະ ຢູ່ປະເທດລາວເນາະ. ຂີ່ຫຼິ້ນສະມາພາຄົວແລ້ວກະເລາະຫຼິ້ນໜ້ອຍໜຶ່ງເນາະ ແລ້ວກະພາກັນກັບບ້ານດີກວ່າ. ດຽວທັອບສະປີດເຮົາຈະຖ່າຍໃຫ້ທຸກຄົນເບິ່ງ ບໍ່ແມ່ນຖ່າຍໃຫ້ທຸກຄົນເບິ່ງ ເຮົາຊິເອົາລົງເປັນຮູບຊະ ເປັນ GPS ເນາະ ແລ້ວກະເປັນຄລິບ ເຂົາເອີ້ນວ່າຄລິບເຮົາແຄປໄວ້ຫັ້ນນະທຸກຄົນເນາະ. ເຮົາຈັບ GPS ເດ້ ມັນຂຶ້ນເທົ່າໃດ ຂຶ້ນໄວສ່ຳໃດເນາະ. ແຕ່ບອກເລີຍວ່າແຮງ ຂຶ້ນຮອດ ໄປເບິ່ງໃນຄລິບເອງເນາະທຸກຄົນເນາະ. ປະມານນັ້ນ. ບັດນີ້ເຮົາກໍຊິໄດ້ເລາະໄປໜ້ອຍໜຶ່ງແລ້ວກໍກັບເນາະທຸກຄົນ. ປະມານນີ້ ມັນບໍ່ໄດ້ມຸມກວ້າງຫວາ. ນີ້ ຟີລລິ້ງການນັ່ງພໍດີເນາະ ໃສ່ເຂົານີ້ພໍດີເໝາະເລີຍຫວາ. ລໍນົກລໍໜາ. ຂີ່ເລາະປະມານນີ້ແລ້ວທຸກຄົນເນາະ. ດຽວເຮົາຈະຂໍຕົວໂງ່ກັບກ່ອນເນາະ ບໍ່ຢາກເລາະຫຼາຍ ເພາະວ່າມັນແດດ. ຄັນຊິຂີ່ໄວກໍຢ້ານໝວກປິວແດ່ເນາະ. ໄປ ລົດບັນທຸກຫຼາຍອີ່ຫຼີເນາະທຸກຄົນເນາະ. ໜ້າກົວ. ກັບກ່ອນທຸກຄົນ. ຕອນນີ້ກໍຊິເປັນເວລາປະມານ 4-5 ໂມງເນາະທຸກຄົນ. ບັນຍາກາດ 4-5 ໂມງ. ໂອ ຮົາຂີ່ຫຼິ້ນ ເຮົາໃສ່ເກຍໜຶ່ງກໍພໍເນາະທຸກຄົນເນາະ. ໃສ່ເກຍໜຶ່ງກໍຖືວ່າຈວດແລ້ວ 50 ເນາະ. ເກຍສອງກໍໄດ້ປະມານ 100 ປາຍ. ເກຍສາມນີ້ກໍຄືທຸກຄົນເຫັນໃນຄລິບຫັ້ນແຫຼະເນາະ ທີ່ເຮົາຂຶ້ນໃຫ້ເບິ່ງຫັ້ນແຫຼະ ປະມານ 130 ເນາະ. ຖ້າເຮົາຢາກຈູນຊັດກວ່ານັ້ນກໍຊັດໄດ້ຄືກັນເນາະ ແຕ່ວ່າເອົາເຊຟໆແບັດ ເຊຟໆກ່ອງຊະ. ບັນຍາກາດບ້ານເມືອງເຮົາກໍປະມານນີ້ແຫຼະເນາະທຸກຄົນເນາະ. ດົງເຫັນເນາະ ກໍບໍ່ແມ່ນໃນເມືອງນີ້. ໂອ້ ລົດສະໄລເດ້ນີ້ ຄັນນີ້. ຂີ່ເລາະຫຼິ້ນໃນໝອກໃນເມືອງເນາະ ຖືວ່າສຸດຍອດໄດ້ເລື່ອງເລີຍແຫຼະ. ເພາະວ່າແບັດໂຕນີ້ມັນເຮັດ ກະມັນໄປໄດ້ປະມານ 35 ແອມ ໄປໄດ້ປະມານ 80 ກິໂລແມັດເນາະທຸກຄົນເນາະ ຫຼືວ່າ 70 ເນາະ. ຖ້າຂີ່ໄວອີ່ຫຼີກໍຊິໄດ້ເຫຼືອຊິປະມານ 30-40 ນີ້ແຫຼະ ຖ້າແລ່ນໄວຕະຫຼອດຫັ້ນນະ. ກະຊິປະມານນີ້ແຫຼະເນາະທຸກຄົນເນາະ. ດຽວເຮົາຈະໄປປິດຄລິບຢູ່ເຮືອນ. ຮອດເຮືອນຮອດຊານແລ້ວທຸກຄົນ. ຈຶບເນາະ ກະຊິປະມານນີ້ເນາະທຸກຄົນເນາະ. ຣີວິວກາງເວັນໃຫ້ເບິ່ງ ສະເປັກກະເຈາະລະອຽດກະຄືຄລິບກາງຄືນເນາະທຸກຄົນເນາະ. ແລ້ວກະໄປໄລ່ເບິ່ງຄລິບທີ່ເຮົາກຳລັງເຮັດເນາະ ຕອນສະພາບຕອນນັ້ນກັບຕອນນີ້ເປັນແນວໃດ. ປາກເຫຼື້ອມອີ່ຫຼີ ສີນີ້ແຈ່ມ ແຈ່ມໆເລີຍ. ຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະທຸກຄົນ ມາຂີ່ລົດໃຫ້ທຸກຄົນເບິ່ງ ມາຂີ່ລົດເລາະຫຼິ້ນໃຫ້ທຸກຄົນເບິ່ງເນາະ. ສຳລັບຄລິບນີ້ເຮົາກໍຊິຈົບໄປພຽງສ່ຳນີ້ເນາະທຸກຄົນເນາະ. ຂໍທຸກຄົນກົດໄລ ກົດ Subscribe ໃຫ້ຊ່ອງອາລັນ MT ແດ່ເດີ. ດຽວມື້ອື່ນຄລິບຕໍ່ໄປເຮົາຈະຂັບໄປເຊໂນເນາະ. ເຮົາຊິຖ່າຍຍາວໆເລີຍໃຫ້ທຸກຄົນເບິ່ງ. ອາດຈະມີຊ່ວງຕັດແດ່ຈັກໜ້ອຍໜຶ່ງເນາະ ເພາະວ່າຢ້ານທຸກຄົນເບື່ອຫັ້ນນາ. ມາເບິ່ງກັນວ່າມັນຊິໄປໄດ້ຈັກກິໂລແທ້. ແຕ່ໄປເຊໂນນີ້ເຫຼືອຢູ່ແລ້ວເນາະ ເພາະວ່າແບັດ 35 ແອມນະ ມັນໄປໄດ້ 7 ຫາ 80 ຫຼັກ. ດຽວມື້ອື່ນເຮົາຊິຂີ່ຊັດແດ່ຈັກໜ້ອຍໜຶ່ງເນາະທຸກຄົນເນາະ. ອາດຈະແຕະ 100 ປາຍແດ່ຈັກໜ້ອຍ 120 130 ແຕ່ເຮົາໃສ່ໝວກກັນນັອກເຕັມຊຸດເດ້. ແຕ່ກໍຄຳນຶງເຖິງຄວາມປອດໄພຢູ່ເນາະ ເພາະວ່າເຮົາມີລູກນ້ອຍເດ້. ຂີ່ຍັງໄງໃຫ້ປອດໄພ ກໍຕ້ອງຂີ່ຢ່າງມີສະຕິນະຄັບທຸກຄົນ. ໄປທຸກຄົນ ສຳລັບຄລິບນີ້ບາຍບາຍເດີ ເຈີກັນຄລິບໜ້າເນາະ.